ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງລອນທຣິບເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຕອນນີ້ບ່າວລອນຢູ່ທີ່ເສັ້ນທາງເລກທີ 13. ຄລິບນີ້ບ່າວລອນຈະພາພີ່ນ້ອງໄປເບິ່ງບ້ານໜຶ່ງເນາະພີ່ນ້ອງ ທີ່ຢູ່ໃກ້ຕົວເມືອງທ່າແຂກນີ້ແຫຼະ. ເປັນບ້ານທີ່ຖືວ່າຄັກຫຼາຍພີ່ນ້ອງ. ນີ້ ຕໍ່ໜ້ານີ້ເນາະ ທາງເຂົ້າບ້ານນີ້ ດຽວຈະພາໄປເບິ່ງກັນ. ມື້ນີ້ກໍອາກາດຄຶ້ມໆ ພີ່ນ້ອງເອີຍ. ເປັນມື້ວັນເສົາເນາະ ລົດກໍບໍ່ຫຼາຍປານໃດ. ນີ້ຊື່ວ່າບ້ານດອນມ່ວງເນາະນີ້. ນີ້ທາງເຂົ້ານີ້ພີ່ນ້ອງ. ດຽວໄປເບິ່ງໄປຊົມນຳກັນວ່າບັນຍາກາດບ້ານນີ້ຈະເປັນແນວໃດ. ເປັນບ້ານທີ່ຢູ່ບໍ່ໄກຈາກຕົວເມືອງພີ່ນ້ອງເອີຍ. ບ້ານນີ້ກໍໃຫຍ່ເຕີບ ອ້ອມຮອບກັນເນາະ. ເສັ້ນທາງເຂົ້າຍັງເປັນທາງດິນແດງເນາະພີ່ນ້ອງນີ້. ໂອ້ ມື້ນີ້ຝົນໜ້າຈະຕົກເນາະມື້ນີ້. ເລາະເບິ່ງບັນຍາກາດໃນບ້ານນຳກັນພີ່ນ້ອງເອີຍ. ນີ້ເຂົ້າມານີ້ກະ ເຂດນີ້ຍັງເປັນບ້ານຫ່າງກັນຢູ່ເນາະ ເຮືອນຍັງຫ່າງໆກັນຢູ່ ຍັງບໍ່ຮອດໃຈກາງບ້ານ. ນີ້ ໂອ້ ແຖວນີ້ດິນວ່າງຫຼາຍນະເນາະ ເຂົາເຈົ້າກຳລັງເຮັດເຮືອນໃໝ່ຫຼາຍນະ. ເລາະໄປເນາະ. ແຖວນີ້ກະເປັນຊຸມຊົນນ້ອຍຊຸມຊົນໜຶ່ງເນາະ ບ່ອນ ດຽວເລາະໄປ. ໂອ້ ມາທາງນີ້ມີວັດພີ່ນ້ອງເອີຍ ມີວັດ ວັດຢູ່ສູງຮະພີ່ນ້ອງ. ໄປຫຍັງນີ້? ເຂົ້າກ້ອງວະ. ໄປພຸ້ນບໍ ໃຈກາງບ້ານນະ ຫຍັບອີກວະ. ນີ້ ຢາກໄປເລາະແຖວໃນບ້ານນີ້ ໄປນຳກ່ອນ. ຢູທູບ. ໂອ້ ມີບຸນບໍ່ນີ້? ຫຼີກທາງເຂົາເຈົ້າແມ. ບຸນບໍ່ຢູ່ນີ້? ເບິດແລ້ວບໍ່ບຸນນະ? ມື້ອື່ນ. ໂອ້ ດຽວເລາະມາໄດ້ນີ້ກ່ອນ ໄປ ພາໄປເລາະກ່ອນນີ້ ໄປພຸ້ນບໍ ທາງໃນບ້ານນະ ຫຍັບໄປພຸ້ນບໍ? ຂີ່ມັນຖືກທາງໄດ້ແມ. ຂີ່ຖືກເບື້ອງແດ່ ຫຍັບມາພີ້ ມາຂ້າງພີ້. ໄປເລາະ. ໂອ້ ມີ ມີເຈົ້າຖິ່ນພາເລາະເນາະ. ໂອ້ ມີຫຍັງອັນນະ ໂຮງຮຽນບໍ່ນະ? ທາງໜ້ານະ ຫ້ອງການ. ໂອ້ ກວ້າງເນາະ ບ້ານນີ້ກະ. ໂອ້ ບັນຍາກາດຄັກຫຼາຍເນາະແຖວນີ້. ອູ້ ໃນເມືອງພຸ້ນ. ໄປເລາະກ່ອນ ເລາະກ່ອນ. ອັນນີ້ໂຮງຮຽນປະຖົມເນາະນີ້ເນາະ. ຮອດ ປ. ຫຍັງໂຮງຮຽນນີ້? ຮອດ ປ. 5. ໄປເລາະກ່ອນ ເລາະກ່ອນ. ອັນນີ້ຫ້ອງການບ້ານເນາະ. ໂອ້ ຖືວ່າຄັກເນາະ ຫ້ອງການບ້ານນີ້ ງາມເລີຍ. ຫາກະເຄີຍເຫັນຫ້ອງການບ້ານເປັນແບບນີ້ເນາະນີ້. ສ່ວນຫຼາຍເຂົາເຈົ້າຊິເຮັດອີກແບບໜຶ່ງເນາະ. ອັນນີ້ເປັນຄ້າຍໆຄືໂຮງໝໍ. ໄປນີ້ນີ້ສຸດບ້ານເລີຍບໍ່ ຫຼືວ່າໄປອີກ? ຍາວບໍ່? ບໍ່? ໂອ້ ເລາະຕໍ່ ເລາະຕໍ່. ຖ່າຍຄລິບດຽວຊິບອກເນາະ. ເອົາ ເລາະກ່ອນ ເລາະສຸດບ້ານກ່ອນ. ມີເຈົ້າຖິ່ນເພິ່ນພາເລາະ ພີ່ນ້ອງເອີຍ. ໂອ້ ມີຮ້ານຂາຍເຄື່ອງພີ່ນ້ອງ. ນີ້ ອັນນີ້ເປັນເລາະອ້ອມບ້ານເນາະ. ເບິ່ງນີ້ໜ້າຈະໃກ້ຈະສຸດບ້ານແລ້ວເນາະພີ່ນ້ອງນີ້. ໂອ້ ແຖວນີ້ເປັນຫຼັງຄາເຮືອນມັນຖີ່ໆກັນເລີຍແຖວນີ້. ມີແຕ່ເຮືອນເຂົາເຈົ້າເຮັດໃໝ່ເນາະ. ໂອ້ ຍາວມາແບບນີ້ເນາະ ບ້ານນີ້. ຄຶ້ມໆ ພີ່ນ້ອງເອີຍ ບັນຍາກາດມື້ນີ້ກະ ແຖວນີ້ເປັນໂຮງງານບໍ່ເນາະ ເຮືອນຫຼັງ ເປັນໂຮງງານ. ມາບ່ອນນີ້ແມ່ນສຸດເປັນແບບນີ້ເນາະນີ້ ສຸດບ້ານເລີຍພີ່ນ້ອງ. ໂອ້ ບ່ອນນີ້ເຂົາເຈົ້າເຮັດຫຍັງເນາະນີ້ ນີ້. ໂອ້ ເສັ້ນທາງມັນອ້ອມໄປແບບນີ້ເນາະ. ອ້ອມທາງນີ້ເປັນແບບນີ້ພີ່ນ້ອງເອີຍນີ້. ຍາມຝົນໜ້າຈະເປັນຂີ້ຕົມຫຼາຍເນາະ ອ້ອມນີ້ ນີ້ ອ້ອມເລາະບ້ານນະນີ້. ໂອ້ ເຮືອນຫຼັງນີ້ຄັກຂະໜາດພີ່ນ້ອງນີ້ ຊົງແບບນີ້ເນາະ ນີ້ ເຮືອນໄມ້ເນາະນີ້ ເລາະມາ. ແຖວນີ້ເປັນຫ້ອມແບບນີ້ພີ່ນ້ອງເອີຍ. ຕໍ່ໄປເນາະພີ່ນ້ອງ. ໜ້າຈະວົນມາບ່ອນເກົ່າເນາະພີ່ນ້ອງນີ້. ໂອ້ ຕົ້ນຂີ້ຫູດໃຫຍ່ນີ້ພີ່ນ້ອງ ຕົ້ນໝາກອັນ ເອີ້ນໝາກສົ້ມໂອເນາະ. ໂອ້ ເຮືອນຫຼັງນີ້ດັ້ງເດີມຄັກຂະໜາດພີ່ນ້ອງນີ້ ມີຕົ້ນຈຳປາອີກ ນີ້ ກະໜ້າຈະວົນມາຮອບບ່ອນເກົ່າເນາະພີ່ນ້ອງນີ້. ເຂົາເຈົ້າລ້ຽງງົວລ້ຽງຄວາຍຫຼາຍພີ່ນ້ອງເອີຍ ສັງເກດເບິ່ງຂີ້ງົວເຕັມເລີຍເນາະ. ໜ້າຈະເປັນບ່ອນງົວມານອນກາງຄືນແຖວນີ້. ໂອ້ ຮ້ານຂາຍເຄື່ອງ ສັງເກດວ່າຮ້ານຂາຍເຄື່ອງຫຼາຍພີ່ນ້ອງເອີຍ ບ້ານ ມີເກືອບທຸກຈຸດຂອງບ້ານເລີຍເນາະ ແບບຈຸດແບບໂຊນນັ້ນໂຊນນີ້ຂອງບ້ານຫັ້ນນະ. ມາຮອດນີ້ຖືວ່າຊອດບ່ອນເກົ່າ ພາຂຶ້ນວັດເລີຍເດີ ເຂົ້າໄປໃນວັດເລີຍ. ນີ້ຊອດທາງເກົ່າເລີຍພີ່ນ້ອງເອີຍ. ໂອ້ ໂຊກດີຂະໜາດ ມື້ນີ້ມາມີເຈົ້າບ້ານເພິ່ນພາເລາະເນາະມື້ນີ້. ຖ້າບໍ່ມີເພິ່ນພາເລາະນີ້ ໂອ້ ບໍ່ຮູ້ທາງໄປເລີຍພີ່ນ້ອງເອີຍ ມີແຕ່ເລາະມົວຜູ້ດຽວ ບໍ່ຮູ້ເສັ້ນທາງອ້ອມຮອບຂອງບ້ານນະເນາະ. ເອົາ ໄປເລື້ອຍໆ ໄປເລື້ອຍໆ. ໂອ້ ຖືວ່າລົດໃຫຍ່ຫຼາຍພີ່ນ້ອງເອີຍ ເຮືອນບ້ານນີ້ເນາະ ໝູ່ບ້ານນີ້ຖືວ່າລົດໃຫຍ່ ລົດກະບະນີ້ຫຼາຍຮະ ມີຫຼາຍຫຼັງຄາເຮືອນຢູ່ພີ່ນ້ອງ. ໂອ້ ມີງານບຸນເລີຍວ່າເນາະ. ນີ້ມີສະໄລເດີມາລົງນີ້ເນາະ. ຄັກເນາະ ບັນຍາກາດໃນວັດນີ້ ສູງພີ່ນ້ອງເອີຍ ນີ້ ຕັ້ງຢູ່ໂນນຢູ່ສູງເລີຍ. ໂອ້ ເບິ່ງບັນຍາກາດອ້ອມຮອບພີ່ນ້ອງ. ນີ້ ອັນນີ້ເປັນອາຮາມໃຫຍ່ ນີ້ ທາງເທິງຈະເປັນຫໍກອງເນາະ. ວັດກໍຖືວ່າກວ້າງພໍສົມຄວນພີ່ນ້ອງ. ນີ້ ໂອ້ ຈັກຈັ່ນບໍ່ມີບໍ່ແຖວນີ້? ຈັກຈັ່ນມັນບໍ່ມາຮ້ອງບ່ອນແຖວຕົ້ນດູ່ນີ້? ບ້ານດອນມ່ວງເນາະ ແມ່ນບໍ່? ໂດນ ໂດນບໍ່? ຮູ້ບໍ່? ເຄື່ອງບິນຫົວໂດນ. ເຕະຕໍ່ຢູ່ໃສ? ເຕະໂດນ. ເຈົ້າກໍເຕະເປັນບໍ່ ຜູ້ຍິງກະ? ເປັນຢູ່. ເຕະຕໍ່ເປັນນີ້ ໂອ້ ຜູ້ຍິງຖືວ່າສຸດຍອດລະ. ໄດ້ແຊ້ມ. ບໍ່? ຂັນຢູ່ເຮືອນ. ໂອ້ ເຕະແຂ່ງຢູ່ໃສນະ? ໂອ້ໂຫ ຊິວ່າໄຫ້. ເອົາ ຢືນຮົບກັນແມ່ ຊິຖ່າຍອັນນີ້. ໂອ້ ຮຽນ ປ.ຫຍັງແຕ່ລະຄົນນີ້? ເຮົາຮຽນ ປ.3 ປ.3. ມື້ນີ້ມັນແຂ້ວຫຼອນ ສອງສາມ ນີ້ແຂ້ວຫຼອນດອກ. ໂອ້ ບັນຍາກາດດີເນາະແຖວນີ້. ຈັ່ງໃດກໍປີໃໝ່ມີເພິ່ນເຮັດເອົາພະລົງມາສົງບໍ່ ປີໃໝ່? ບໍ່ ເອົາໄວ້ໃສພຸ້ນບໍ່? ເຂົາເຈົ້າມາລົງເພນແລ້ວເນາະ ທ່ຽງລະ. ຍັງມີຫຼາຍບ່ອນ. ໂອ້ ຕົ້ນໂພເນາະ. ເອີ ບ່ອນເພິ່ນໄປຂຶ້ນນຳລາວ ເຈົ້າແມ່ນຢູ່ໂຮງຮຽນພຸ້ນ. ທາງໃດ? ຢູ່ໂຮງຮຽນພຸ້ນ. ງາມເລີຍ ເນາະ ມັນລົມແຮງ ບໍ່ຢາກກ້າບິນ. ຜູ້ນີ້ຢູ່ ປ.ຫຍັງນີ້? ປ.3. ເອີ ຍັງຮຽນໃນບ້ານຢູ່ເນາະ. ພີ່ນ້ອງ ນີ້ເລາະມາທາງນີ້ແມ່ນກວ້າງຂະໜາດເນາະ. ນີ້ ເຮືອນຍັງບໍ່ທັນມີຫຼາຍເນາະແຖວນີ້. ໂອ້ ນີ້ມີແຕ່ເຮືອນຫຼັງໃໝ່ໆ ພີ່ນ້ອງ. ທາງນີ້ເຂົາເຈົ້າກຳລັງເຮັດນີ້ເນາະ. ຖືວ່າກວ້າງເຕີບພີ່ນ້ອງເອີຍ ບ້ານກະນີ້ ຍ່າງຢາຍມາທາງພີ້ເນາະ. ນີ້ ໂອ້ ເປັນແບບຂະຫຍາຍອອກມາແຖວນີ້. ເລາະໄປອີກ ຍາມຝົນໜ້າຈະແບບຂີ້ຕົມຫຼາຍນະພີ່ນ້ອງແຖວນີ້. ຄືແບບບ້ານຈັດສັນນີ້ເນາະແຖວນີ້ພີ່ນ້ອງ. ນີ້ເບິ່ງ ມີແຕ່ເຂົາເຈົ້າເຮັດເຮືອນໃໝ່. ໂອ້ ທາງພີ້ເປັນກອງດິນໃຫຍ່ຂະໜາດ ເປັນໂຮງງານດິນຈີ່. ໜ້າຈະເປັນໂຮງງານດິນຈີ່ ພີ່ນ້ອງເບິ່ງ. ກະມານີ້ກໍພໍດີອອກຫາທາງໃຫຍ່ເລີຍເນາະນີ້. ໂອ້ ເດີ່ນຄັກເນາະແຖວນີ້. ນີ້ບະ ເຈົ້າຊື່ຫຍັງ? ເສຍ. ເສຍ. ຈັກປີແລ້ວອາຍຸ? 9. 9 ປີເນາະ. ຢູ່ໂຮງຮຽນໃດ? ຄຸນພິມ. ຄຸນພິມ ຄຸນພິມຫຼັກ 5 ນີ້ເນາະ. ອາຊີບໃນຝັນເດ ຢາກເປັນຫຍັງ? ຕຳຫຼວດ. ຕຳຫຼວດເນາະ. ພໍ່ກໍເປັນຕຳຫຼວດເນາະ. ໄປໂຮງຮຽນຂີ່ລົດນີ້ບໍ່ໄປ? ແມ່ນ. ແຕ່ລະເດືອນໄດ້ທີຫຍັງແຕ່ລະເດືອນ? ທີ 3 ແລະ ທີ 4 ທີ 5 ໄປເລີຍ. ໂອ້ ຮຽນເກັ່ງອີ່ຫຼີຊະ. ບາງເທື່ອຕອນຢູ່ ປ.1 ລະໄດ້ທີ 1 ຫຼາຍ, ຕອນຢູ່ ປ.2 ໄດ້ແຕ່ທີ 2 ປ.3 ຫຼາຍສຸດກໍທີ 3 ທີ 5 ທີ 4. ໂອ້ ຖືວ່າເກັ່ງນະຊ່ຳນະ. ໄປໂຮງຮຽນນີ້ເອົາເຂົ້າໄປກິນບໍ່ ຫຼືວ່າມາກິນເຂົ້າເຮືອນຕອນທ່ຽງ? ມາກິນເຂົ້າເຮືອນ. ບາງເທື່ອກໍໄປນຳພໍ່ ແຕ່ຕອນເຊົ້າແຕ່ລະເທື່ອ. ຄືອັນນັ້ນເລີຍນີ້ ຄືນັກຮ້ອງໄທເລີຍ. ຮູ້ບໍ່? ບັກຈີເລິນນະ ຮູ້ບໍ່? ເພງຍ່ຽວໃສ່ບ່ອນນະນະ. ຄືບໍ່ເນາະ? ຄືເພງຍ່ຽວໃສ່ບ່ອນ. ເອີ ເຄີຍເບິ່ງບໍ່ ເພງບັກອັນຍ່ຽວໃສ່ບ່ອນຄົນໄທຫາ? ບໍ່ຄ່ອຍໄດ້ຫຼິ້ນ. ໂອ້ ອາກາດນີ້ຄືຝົນຢາກຕົກ. ມັນນະບໍ່ຕົກ. ແຖວນີ້ມັນເປັນບ້ານໃໝ່ບໍ່? ຄືວ່າເຂົາເຈົ້າເຮັດເຮືອນໃໝ່ຫຼາຍແຖວນີ້. ບໍ່ ມັນ ມັນຄືບໍ່ເປັນໃໝ່ເລີຍ. ມັນຢູ່ຫຼາຍແລ້ວ ທໍ່ແຕ່ ບໍ່ ບໍ່ຄ່ອຍມີຄົນສ້າງເຮືອນລະ ມັນດິນວ່າງ ເຂົາເຈົ້າເລີຍມາສ້າງ. ອັນນີ້ກໍຍັງເປັນບ້ານດອນມ່ວງຢູ່ເນາະແຖວນີ້. ຍັງຢູ່ບ່ອນພຸ້ນອີກນີ້ ບ່ອນເລາະ ບ່ອນນັ້ນອີກ. ຖືວ່າເປັນບ້ານໜຶ່ງທີ່ມີຄວາມອຸດົມສົມບູນ ແລະ ເປັນເອກະລັກໃນການໃຊ້ຊີວິດເນາະພີ່ນ້ອງ. ເອົາ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ຖ້າມັກກໍຢ່າລືມກົດໄລ ກົດຕິດຕາມ ແລະ ກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຈາກບ່າວລອນເນາະ. ພົບພໍ້ກັນໃໝ່ໃນຄລິບໜ້າພໍ່ແມ່ພີ່ນ້ອງ. ສຳລັບຄລິບນີ້ລາໄປກ່ອນ. ສະບາຍດີ.